ພາມາມື້ນີ້ພີ່ນ້ອງເອີຍເນາະ. ສາວນິດກໍມາອັບເດດບ້ານນ້ອງນ້ອຍນ້ອງໃໝ່ພີ່ນ້ອງເອີຍເນາະ ເພາະວ່າທາງທີມງານເນາະ ທາງບ່າວເຈັບເພິ່ນກໍ ອັນນີ້ໄດ້ມອບໃຫ້ ຫຼືວ່າຝາກໃຫ້ທາງສາວນິດພີ່ນ້ອງເອີຍເນາະ ມາອັບເດດ ມາຕິດຕາມບ້ານນ້ອງໃໝ່ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ແລ້ວມາກັບທີມງານແດ່ພີ່ນ້ອງເນາະ ກັບສາວໜູນາ ແລ້ວກໍບ່າວສາຍ Channel ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ພີ່ນ້ອງ ທີ່ບ້ານນ້ອງໃໝ່ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ແລ້ວກໍນັ່ງຜິງໄຟ ຖ້າທາງທີມງານເພິ່ນຍັງອັບເດດພີ່ນ້ອງເນາະ ທາງບ່າວສາວໜູນາ. ໂດຍ ສະບາຍດີ. ໂດຍ ແລ້ວກະສະຫວັດດີ ສະບາຍດີເດີ ພໍ່ໆແມ່ໆ FC ທາງນ້ອງສາວນິດ. ໂດຍ ໂດຍ ພີ່ນ້ອງເອີຍ ໂດຍ ສະບາຍດີເດີ ທາງບ່າວສາຍ. ສະບາຍດີ. ໂດຍ ບ່າວສາຍອັບເດດແລ້ວລະບໍ່? ໂດຍ. ໂດຍ ໂອເຄ ພີ່ນ້ອງເອີຍເນາະ. ທາງທີມງານເພິ່ນກໍພາກັນມາອັບເດດນີ້ແຫຼະ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ. ທາງນ້ອງເພິ່ນຕຽມອາຫານໃຫ້ຊ່າງເປັນທີ່ຮຽບຮ້ອຍ. ສະບາຍດີເດີນ້ອງນ້ອຍ. ສະບາຍດີ. ໂດຍ ສະບາຍດີເດີ. ໂດຍ ເຮັດຫຍັງກິນໃຫ້ຊ່າງມື້ນີ້ລະ? ໂອ້ ປີ້ງປາທູກັບຂົ້ວຊີ້ນໝູບໍ່ລະບໍ່? ໂດຍ. ໂດຍ ໂອເຄ ພີ່ນ້ອງເອີຍ ໄປ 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 ຍໍໃຫ້ຊ່າງເພິ່ນເລີຍ ພີ່ນ້ອງເອີຍເນາະ. ທາງນີ້ຊ່າງເພິ່ນກໍຄືຊິເມື່ອຍແຮງນີ້ແຫຼະ ພີ່ນ້ອງເອີຍເນາະ. ເດ້ ແຕ່ລະມື້ກໍຊ່າງເພິ່ນກໍຕ້ອງໄດ້ກິນເຂົ້າກິນນ້ຳກ່ອນຈຶ່ງຄ່ອຍກັບ ພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ. ມາ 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 ມາ. ອາຫານເພິ່ນບັດນີ້ ເຂົ້າກ່ອນ ເພິ່ນລ້ຽງນີ້. ໂດຍ ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ໃຜເຮັດໃຫ້ມື້ນີ້? ນ້ອງໃໝ່ເຮັດເອງບໍ່? ແມ່ບໍ່ເຮັດຂອງກິນຫຼືນ້ອງ? ແມ່. ພີ່ນ້ອງເນາະ. ນ້ອງກໍຊ່ອຍແຕ່ວ່າ. ໂດຍ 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 ເອົາໂລດ ເອົາໂລດອ້າຍ. ພີ່ນ້ອງເອີຍເນາະ. ໂດຍ ອາຫານຊ່າງນ້ອງເພິ່ນ ມື້ນີ້ແຕ່ງໃຫ້ຊ່າງເພິ່ນ ພີ່ນ້ອງເອີຍ. ກໍບໍ່ມີຫຍັງ ປາທູສອງໂຕ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ. ເຮັດມື້ອື່ນຕໍ່. ໂດຍ ໂດຍ. ຂອບມຸກຂອບໃຈທາງນ້ອງໃໝ່ເພິ່ນ. ໂດຍ. ເອົາ ນ້ອງເພິ່ນບໍ່ກິນນຳກັນບໍ່? ບໍ່ກິນບໍ່ນ້ອງໃໝ່ເພິ່ນ? ກິນແລ້ວ. ສາມຄົນບໍ່? ກິນແລ້ວບໍ່? ມີສີ່ຄົນ ຄົນໜຶ່ງ. ໃສຄົນໜຶ່ງ? ເອົານ້ຳໄປເອີ ໝໍບໍ່ຢູ່ເນາະ. ໄປລ້າງມືຕິບໍ່? ໃສອີກຄົນໜຶ່ງ ແຕ່ວ່າຫາຄົນຊ່າງ. ສີ່. ເມືອແລ້ວ. ເມືອແລ້ວຄົນໜຶ່ງ. ເມືອແລ້ວ. ໂອ້ ປວດຊີ້ນໝູມັນ. ຜູ້ນັ້ນບໍ່ໄດ້ກິນເຂົ້າກິນນ້ຳເນາະ. ແມ່ນບໍ່? ໂດຍ ໂດຍເນາະ. ມັນໄປໃສ ມັນໄປ ມັນຂຶ້ນ. ໂດຍ. ໃສ່ເບັດຖ່າຍຄລິບ. ເບິດມື້ເລີຍເດ້ເນາະ. ໂດຍ. ຕອນທ່ຽງກໍໄດ້ຍໍໃຫ້ເພິ່ນກິນຮຽບຮ້ອຍນັ້ນລະເນາະ. ໂດຍ. ໂດຍ. ຕອນແລງ. ໂດຍ ໂດຍ. ບໍ່ມີໄດ້ເຂົ້າກໍມີ. ໂດຍ ໂດຍ. ພີ່ນ້ອງເອີຍເນາະ. ໄປ ສາວນິດ ພາສາວນິດໄປເບິ່ງເດີ ວ່າເພິ່ນຊ່າງເພິ່ນມຸງເຮືອນເນາະ. ຊ່າງ ຊ່າງ ໄດ້ແລ້ວ ສ່ຳໃດແລ້ວເດີ. ໂດຍ. ບ່າວສາຍ ສາວນິດຊິໄປອັບເດດທາງເຮືອນເພິ່ນກ່ອນເດີ. ໂດຍ ໂດຍ. ໃຫ້ນ້ອງເພິ່ນພາໄປ ພີ່ນ້ອງເອີຍເນາະ. ເບິ່ງຊ່າງເພິ່ນກິນເຂົ້າກິນນ້ຳແລ້ວ ພີ່ນ້ອງເອີຍເນາະ. ໄປ ວ່າຮອດໃສແລ້ວ ເພິ່ນເຮັດມື້ນີ້ ພີ່ນ້ອງເອີຍເນາະ. ໃຫ້ນ້ອງໃໝ່ເພິ່ນພາໄປເບິ່ງ ພີ່ນ້ອງເອີຍເນາະ. ສະບາຍດີເດີ ສາວໜູນາ. ໂດຍ ໂດຍ. ໄປອັບເດດນຳກັນ ພີ່ນ້ອງເອີຍເນາະ. ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ບ້ານນ້ອງໃໝ່ ປາໂທ້ ພີ່ນ້ອງເອີຍເນາະ. ເດ້ ມື້ນີ້ພີ່ນ້ອງ ມຸງເປັນທີ່ ມຸງແລ້ວ ພີ່ນ້ອງເອີຍເນາະ. ມຸງ ຊົງແບບຊົງອອກ ພີ່ນ້ອງເອີຍເນາະ. ແຕ່ບໍ່ທັນໄດ້ແລ້ວຫຼັງຄາເນາະ. ຊົງເພິ່ນຕັດມົກອອກທາງນອກນີ້ ເພິ່ນມຸງແລ້ວ ພີ່ນ້ອງເອີຍເນາະ. ເດ້ ເດ້ ທາງນີ້ຄັກແນ່ ພີ່ນ້ອງເອີຍເນາະ. ໂດຍ. ຂຶ້ນເທິງກໍໄດ້ບໍ່ນ້ອງໃໝ່? ໄດ້ ແຕ່ສາວນິດຊິຂຶ້ນໄດ້ຢູ່ບໍ່? ມີຄັນໄດຮຽບຮ້ອຍແລ້ວບໍ່? ຂຶ້ນຫັ້ນຫັ້ນບໍ່? ປ້າ ພີ່ນ້ອງເອີຍ. ໂດຍ ສະບາຍດີເດີເອື້ອຍ. ໂດຍ ສະບາຍດີ. ແມ່ນ້ອງໄມ້ເພິ່ນກໍກະກຽມ ພີ່ນ້ອງເອີຍເນາະ. ບັນໄດເພິ່ນກໍແຫ້ງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເດ້ ເພິ່ນລົບຫ້ອງອີ່ຫຍັງຄັກແນ່ໃຫ້ໄດ້ນະ ພີ່ນ້ອງເອີຍ. ເດ້ ລົບທາງນັ້ນຮຽບຮ້ອຍເນາະ. ເຈົ້າ ພີ່ນ້ອງເອີຍ ພໍຢູ່ບໍ່ສັງກະສີນີ້ລະ? ບໍ່ທັນຮູ້ ສຶກສາມາຢູ່. ໂດຍ ໂດຍ ມຸງໄປກ່ອນເນາະ. ໂດຍ ໂດຍ ວ່າຊິພໍຫຼືຊິເຫຼືອຈັ່ງໃດກໍເບິ່ງໄປນຳກັນ ພີ່ນ້ອງເອີຍເນາະ. ຈັກແຜ່ນສັງກະສີບ່າວເຈັບເພິ່ນສັ່ງມາໃຫ້ຫະ? ບໍ່ໄດ້ນັບ ບໍ່ທັນນັບ. ບໍ່ທັນໄດ້ນັບບໍ່? ໂດຍ ອ້າວ ຈ່າຍເງິນເພິ່ນຮຽບຮ້ອຍ. ໂດຍ ພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດເປັນແມັດເອົາເນາະຫຼ້າເນາະ. ໂດຍ ໂອ້ ກໍເລີຍບໍ່ຮູ້ວ່າມັນຊິຖືກຈັກແຜ່ນ ພີ່ນ້ອງເນາະ. ເພິ່ນໄລ່ເປັນແມັດ ເປັນແມັດເອົາ ແລ້ວກໍມາຕັດໃສ່ ພີ່ນ້ອງເອີຍ. ພໍເຫຼືອສ່ຳໃດກໍແມ່ນໂອເຄ ເພິ່ນວ່າແຫຼະ ພີ່ນ້ອງເອີຍເນາະ. ນີ້ ທາງນ້ອງນ້ອຍເພິ່ນກໍ ສອງເອື້ອຍສອງນ້ອງເລີຍມື້ນີ້ ພີ່ນ້ອງເອີຍເນາະ. ຊ່ອຍຊ່າງເພິ່ນເຮັດກິນ ແຕ່ງກິນແຕ່ງຢາກໃຫ້ເນາະຫຼ້າເນາະ. ໂດຍ ມື້ນີ້ບໍ່ໄດ້ໄປຮັບຈ້າງທາງໃດເນາະ ມີແຕ່ລໍຖ້າແຕ່ງກິນໃຫ້ທາງຊ່າງເພິ່ນ ຊ່ອຍພໍ່ຊ່ອຍແມ່ບໍ່? ໂດຍ ໂດຍ ພີ່ນ້ອງເອີຍເນາະ. ເດ້ ອັນນີ້ບໍ່ແມ່ນສັງກະສີທີ່ວ່າເພິ່ນອັນນັ້ນບໍ່ນ້ອງໄມ້? ລົບຂາວແມ່ນບໍ່? ໂດຍ ລົບອັນນັ້ນເນາະ. ພີ່ນ້ອງເອີຍ ສະໜິດຈະຂຶ້ນຢູ່ທາງເທິງ ພີ່ນ້ອງເອີຍເນາະ ແຕ່ຂຶ້ນກໍບໍ່ຄ່ອຍໄດ້ເດ້ພີ່ນ້ອງ. ອັນນີ້ຊິເປັນເສດທີ່ວ່າເພິ່ນຕັດອອກມາພີ່ນ້ອງເນາະ. ນີ້ປ້ານ ລົມປ້ານຊາຍບໍ່ໂຕນີ້? ແບບເຮົາມຸງແອ້ມທາງຂອບມັນນັ້ນລະເນາະ. ໂດຍ ຄືຊິແມ່ນແຫຼະພີ່ນ້ອງເອີຍ ສະໜິດກໍບໍ່ຊ່າງຊິເອີ້ນແບບນີ້ນຳ. ເບິ່ງທາງອື່ນເປັນຄືແບບໄມ້ພີ່ນ້ອງເອີຍ ທີ່ຈິງແລ້ວບໍ່ໄດ້ແມ່ນເດີ ສັງກະສີໄດ໋ນີ້ພີ່ນ້ອງ ເພິ່ນເຮັດເນາະ ເດ້. ສັງກະສີອີ່ຫຍັງເຂົາເອີ້ນແນວນີ້ນ້ອງໄມ້? ແອລູຊິງບໍ່ ແນວໃດ? ພີ່ນ້ອງເອີຍ ນີ້ຊ່າງເພິ່ນຕັດ ໂອ້ ໜັກເຕີບເດ້ພີ່ນ້ອງ ສອງແຜ່ນໄດ໋ນີ້ເນາະນ້ອງໄມ້ເນາະ. ເດ້ ສອງແຜ່ນພີ່ນ້ອງເອີຍ ເດ້ ປາເຈົ້າ ນີ້ລຽບຮ້ອຍພີ່ນ້ອງເອີຍເນາະ. ນີ້ ອັນນີ້ກ້ອງລ່າງເພິ່ນໄດ໋ພີ່ນ້ອງເນາະ ສະໜິດພາພີ່ພານ້ອງມາເບິ່ງພາບທາງກ້ອງລ່າງເຮືອນເພິ່ນພີ່ນ້ອງເອີຍເນາະ. ຂຶ້ນເທິງກໍໄດ້ບໍ່ນ້ອງໄມ້? ຂຶ້ນໄດ້ບໍ່? ສະໜິດຊິຂຶ້ນໄດ້ຢູ່ບໍ່ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິຂຶ້ນທ່າໃດແລ້ວບັດນີ້. ເພິ່ນຂຽນຈັ່ງໃດອັນນີ້? ຄ.ສ. ໂອ້ ຄ.ສ. 2026 ຊ່າງໄຫຼບໍ່? ສົກ 2025 ຫາ 2026 ພີ່ນ້ອງເອີຍ ປ້າ ຂຽນໄວ້ຄັກແນ່ເດ້ເນາະ. ໝາຍຊື່ຕາຊ່າງບໍ່? ໂດຍ ວ່າຜູ້ໃດມາເຮັດເຮືອນນ້ອງຫັ້ນບໍ່? ຊ່າງເພິ່ນໃຫ້ໝາຍລົງແບບນີ້ບໍ່ ຫຼືວ່າຕັ້ງຢາກອັນນີ້ຂຽນໄວ້ຊື່ໆ? ຊ່າງໃຫ້ຂຽນອັນນີ້ກໍໄດ້. ຊ່າງຂຽນໃຫ້ເນາະ. ໂດຍ ຂຶ້ນໄດ້ຢູ່ບໍ່ນ້ອງໄມ້ເອີຍ? ຂຶ້ນໄດ້. ຕອກແໜ້ນຢູ່ບໍ່? ແໜ້ນ. ແໜ້ນບໍ່? ໂດຍ ໃສ່ທັງສອງອັນ. ນ້ອງກໍຂຶ້ນໄດ້ບໍ່? ໄດ້. ໄດ້ບໍ່? ໄດ້. ອ້າວ ຈັບກ້ອງເບິ່ງ ສະໜິດຊິຂຶ້ນ. ເອົາປິ່ນມາທາງພີ້ລະ. ປິ່ນທາງນີ້ບໍ່? ນີ້ຈັບແນວນີ້. ໂອເຄ ມາຢືນທາງພີ້ ຢືນທາງພຸ້ນລະ. ແນມທາງນີ້ບໍ່? ແມ່ນ ເຫັນຢູ່ບໍ່? ເຫັນ ເຫັນ. ແຈ້ງບໍ່? ແຈ້ງ. ລອງຂຶ້ນກ່ອນພີ່ນ້ອງເອີຍ. ເຄີຍຂຶ້ນຢູ່ບໍ່? ເຄີຍ. ເຄີຍກໍຂຶ້ນຢູ່ບໍ່? ໄປ ມາໂທດເດີພີ່ນ້ອງເອີຍ ຊິລອງຂຶ້ນກ່ອນ. ປາດໂທ້ ສາຍໄຟນີ້ເພິ່ນປົດຄັກແນ່ແລ້ວບໍ່? ປົດແລ້ວ. ຄັ້ງແລກທີ່ວ່າສະໜິດປີນຂຶ້ນປານນີ້ພີ່ນ້ອງເອີຍ. ເດ້ ພີ່ນ້ອງເອີຍ. ແໜ້ນເນາະ ບໍ່ໄດ້ໄຂວ້ຫຍັງເດ້ພີ່ນ້ອງເອີຍ. ແໜ້ນດີ. ຂຶ້ນໄດ້ບໍ່ທາງນ້ອງນ້ອຍ? ຂຶ້ນບໍ່ໄດ້ ບໍ່ຂຶ້ນໄດ້ ຕົກເດ້. ໄດ້ບໍ່? ໂອເຄ ລຽບຮ້ອຍ. ນ້ອງນ້ອຍເພິ່ນຂຶ້ນ ນ້ອງໃໝ່ຂຶ້ນມາສຳຫຼວດ. ໂດຍ ກົບກໍລຽບຮ້ອຍເນາະຫຼານເນາະ. ໄມ້ນີ້ກົບລຽບຮ້ອຍແລ້ວພີ່ນ້ອງເອີຍເນາະ. ເດ້ ໂດຍ ນ້ອງໃໝ່ເອີຍ ນີ້ ຍັງອີກປະມານແມັດໜຶ່ງເນາະ ກໍພໍດີຕ່ຳຄືນີ້ໄດ໋. ຄົນສູງນີ້ປະມານແມັດ 7 ບໍ່ໄດ້ ແມັດ 7 ແມັດ 8. ເດ້ ເພິ່ນມຸງໃຫ້ລຽບຮ້ອຍ ມື້ນີ້ຊ່າງເພິ່ນເຮັດໃຫ້ພີ່ນ້ອງເນາະ. ທາງມຸກນານີ້ແຫຼະພີ່ນ້ອງເອີຍ. ເດ້ ໂອ້ ຄັກຂະໜາດໃດນີ້ພີ່ນ້ອງ. ໂຊນນີ້ເພິ່ນມຸງໃຫ້ເນາະຫຼານເນາະ. ໂດຍ ແນມແຕ່ເທິງບ້ານນ້ອງໃໝ່ລົງໄປພີ່ນ້ອງເອີຍ. ຄວາມສູງ ຄັ້ງແລກທີ່ວ່າສະໜິດປີນຂຶ້ນມາແບບນີ້ພີ່ນ້ອງເນາະ ກໍບໍ່ເຄີຍຈັກເທື່ອໃນຊີວິດເດ້. ພາບມຸມສູງ ຈະໄດ້ກະສູ້ນີ້ແຫຼະພີ່ນ້ອງເອີຍເນາະ. ໃຫ້ພໍ່ໆແມ່ໆ FC ເບິ່ງໄປນຳກັນພີ່ນ້ອງເນາະ. ເພິ່ນຕອກແລ້ວບໍ່ເຫຼັກຕະປູໃສ່ນີ້ຍັງເລີຍເນາະນ້ອງໃໝ່. ເພິ່ນປູໄວ້ຊື່ໆເນາະ. ແໜ້ນດີພີ່ນ້ອງເອີຍ. ກົບແລ້ວ. ໂດຍ ໂດຍ. ເວລາເພິ່ນຍັງບໍ່ທັນໄດ້ແອ້ມ ເຮົາຍ່າງຄືຢາກໂຍດເຢດ ໂຍດເຢດ. ເຕັງບໍ່? ບໍ່ໄດ້ເຕັງເນາະ ເນາະ. ໂດຍ ໂດຍ. ແບບເຮົາບໍ່ເຄີຍຂຶ້ນເນາະນ້ອງໃໝ່ເນາະ. ເບິ່ງນີ້ເພິ່ນລົບທວນພີ່ນ້ອງ ລົບທີ່ວ່ານ້ຳ ບໍ່ໃຫ້ນ້ຳໄຫຼລົງໃສ່ອັນນີ້ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ປາດໂທ້ ສູງເຕີບນີ້ແຫຼະພີ່ນ້ອງເນາະ. ພຸ້ນເດ້ ທາງພຸ້ນພີ່ນ້ອງເອີຍເນາະ. ເດ້ ພຸ້ນທາງພີ້ພີ່ນ້ອງເອີຍເນາະ. ຄັກຢູ່ໄດ໋ ແປ້ນເພິ່ນນີ້ພີ່ນ້ອງເອີຍເນາະ. ແຕ່ຕອນນີ້ນີ້ຊ່າງເພິ່ນພັກຜ່ອນແລ້ວພີ່ນ້ອງເນາະ ເນາະນ້ອງໃໝ່ເນາະ. ຊ່າງເພິ່ນພັກຜ່ອນກິນເຂົ້າຄາບແລງເນາະ. ໂດຍ ທາງນ້ອງເພິ່ນກໍເຮັດຂົ້ວຊີ້ນໝູພີ່ນ້ອງເອີຍເນາະ. ຂົ້ວຊີ້ນໝູກັບປີ້ງປາທູສອງໂຕພີ່ນ້ອງ ໃຫ້ທາງຊ່າງເພິ່ນພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍເນາະ. ຂຶ້ນໄດ້ບໍ່ເປັນຫຍັງ. ນີ້ພີ່ນ້ອງເນາະ ຈັ່ງໃດກໍໄດ້ຢູ່ແລ້ວເນາະ ນ້ອງນ້ອຍນ້ອງໃໝ່. ໂດຍ ບໍ່ມີຄັນໄດພີ່ນ້ອງເອີຍ ຕະປີນກັນຂຶ້ນມາເລີຍ. ຊ່າງພາຂຶ້ນກ່ອນເດ້ພີ່ນ້ອງເອີຍເນາະ. ເພິ່ນເຮັດ ເພິ່ນຕອກໄມ້ໃສ່. ໂດຍ ໂດຍ ພໍໄດ້ຢູ່ບ່າວໄຊ. ໂດຍ ໂດຍ ປີນຂຶ້ນມານີ້ແຫຼະເນາະ ຢາກມາອັບເດດໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ ວ່າທາງເທິງນີ້ເພິ່ນເຮັດຈັ່ງໃດແນວໃດແດ່. ຢູ່ລຸ່ມກໍບໍ່ຄັກພີ່ນ້ອງເນາະ ຕ້ອງຂຶ້ນມາຕົວຈິງເລີຍໂລດ. ໂດຍ ເທີ ພີ່ນ້ອງເອີຍເນາະ. ນີ້ທາງນີ້ກໍໄດ້ ໄມ້ຕົວນີ້ນີ້ກໍຄັກດີ ເພິ່ນຕອກພີ່ນ້ອງເອີຍເນາະ. ບັດແລ້ວເພິ່ນຕ່ອຍອອກບໍ່ຕົວນີ້ລະ? ນີ້ໄມ້ຕົວນີ້ພີ່ນ້ອງ ບັດແລ້ວເພິ່ນກໍຕ່ອຍອອກບໍ່? ໄມ້ຈັບຄືຄ້າງໄດ້ເລີຍເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ. ໂທນເດ້ ໄປພີ່ນ້ອງເອີຍເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງທາງເທິງລຽບຮ້ອຍເນາະ. ຍັງແຕ່ແປ້ນແອ້ມບັດນີ້ລະເນາະ. ໂດຍ ສັງກະສີເພິ່ນກໍຊື້ ທາງຜູ້ໃຫຍ່ທາງບ່າວເຈັບເພິ່ນຊື້ໃຫ້ພີ່ນ້ອງເອີຍ ແຕ່ວ່າຊິພໍບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ກະຕິດຕາມໄປນຳກັນພີ່ນ້ອງເນາະ ວ່າຊິເຫຼືອ ຫຼືວ່າຊິພໍ ຫຼືວ່າບໍ່ພໍນີ້ແຫຼະພີ່ນ້ອງເນາະ. ກະຊິປະມານນີ້ພີ່ນ້ອງເອີຍເນາະ. ໄປ ລົງໄປລຸ່ມອີກບັດນີ້ພີ່ນ້ອງເນາະ. ໂດຍ ລົງໄດ້ຢູ່ບໍ່ນ້ອງເພິ່ນ? ເພາະວ່ານ້ອງເພິ່ນກໍຢາກຂຶ້ນມານຳພີ່ນ້ອງເອີຍເນາະ. ສະໜິດຂຶ້ນມາກໍຂຶ້ນມານຳກັນ. ສະໜິດໃຫ້ຖ້າຢູ່ລຸ່ມກໍຢາກຂຶ້ນມາ ນ້ອງເພິ່ນວ່າພີ່ນ້ອງເອີຍເນາະ. ຖືວ່າເຮືອນີ້ອອກມາເຕີບບໍ່ ສະໜິດ? ສູ້ຊີວິດຂະໜາດ ສູ້ຊີວິດຂະໜາດເນາະ. ໂດຍ ພີ່ນ້ອງເອີຍ ໂດຍ. ນ້ອງຕອນນີ້ ພີ່ນ້ອງເອີຍເນາະ ຄວາມຮູ້ສຶກ ທີ່ວ່າສະໜິດຂຶ້ນຈຸດນັ້ນ ພີ່ນ້ອງເອີຍເນາະ ເທິງເຮືອນນ້ອງໄມ້ເພິ່ນນັ້ນ ປາດໂທ້ ຈົນເຫື່ອມືນີ້ສະໆເລີຍ ພີ່ນ້ອງເອີຍເນາະ. ແຕ່ເຮັດຈັ່ງໃດເພື່ອໃຫ້ພໍ່ແມ່ FC ເບິ່ງໃຫ້ມັນຄັກນີ້ແຫຼະ ພີ່ນ້ອງເອີຍເນາະ. ສະໜິດກະສູ້ນີ້ແຫຼະ ພີ່ນ້ອງເອີຍເນາະ. ໄປອັບເດດທາງເບິ່ງນັ້ນເລີຍເນາະ ນ້ອງໄມ້ ໂດຍ. ຕອນນີ້ກໍລົງມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ ໄມ້ເພິ່ນກໍເບິດ ພີ່ນ້ອງເນາະ ເພິ່ນໃສ່ໃນເຮືອນ ບາງທີກໍໜ້າຈະພໍ ບາງທີກໍບໍ່ພໍ ກໍຊິປະມານນີ້ ພີ່ນ້ອງເອີຍເນາະ. ໄປ ນ້ອງໄມ້ ເດີນມາເບິ່ງສວນຄົວອີກ ພີ່ນ້ອງເອີຍເນາະ. ດົນລະ ສະໜິດບໍ່ໄດ້ມາອັບເດດທາງສວນຄົວນ້ອງເພິ່ນເນາະ. ເດ້ ໃຫຍ່ແລ້ວເດ້ ໃນຜັກເພິ່ນ ພີ່ນ້ອງເອີຍເນາະ. ເດ້ ໃນຜັກທີ່ວ່າສະໜິດຊື້ໃຫ້ ແຕ່ວ່າເນາະ ນ້ອງໄມ້ເນາະ ເບື້ອງນີ້ ເດ້ ພີ່ນ້ອງເອີຍ ຜັກບຸ້ງແຕກຮຽບຮ້ອຍ ນີ້ ແຕກເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ອັນນີ້ ນີ້ ທາງນັ້ນກໍແຕກເບິດແລ້ວ ພີ່ນ້ອງເອີຍເນາະ. ບົງຮຽບຮ້ອຍແລ້ວບໍ່ ຜັກຫັ້ນ ນ້ອງໄມ້? ເບ້ຍຍັງນ້ອຍເຕີບຕິ ສ່ຳນີ້ນ້ອງເອີຍ. ແຕ່ກໍບໍ່ເປັນຫຍັງເນາະຫຼະເນາະ ຫົດຊິປຽກໆ ພີ່ນ້ອງ. ນ້ອງບົງເອງບໍ່? ໂອ້ ໂດຍ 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 ສອງນານລະເດ້ເນາະ ເພື່ອໃຫ້ທາງນ້ອງໄມ້ເພິ່ນໄດ້ມີອາຫານການກິນນີ້ແຫຼະ ພີ່ນ້ອງເອີຍເນາະ. ໃຫຍ່ບໍ່? ໂອ້ ພີ່ນ້ອງເອີຍເນາະ ນ້ອງໄມ້ກຳລັງມີຄວາມຮູ້ສຶກວ່າເຮືອນເພິ່ນຫຼັງໃຫຍ່ເຕີບ ພີ່ນ້ອງເນາະ. ແບບວ່າເຮົາມຸງເຮົາຫຍັງນີ້ນະ ພີ່ນ້ອງເນາະ ປະກອບໃສ່ທາງເທິງຫຍັງນີ້ ເບິ່ງຊົງເບິ່ງມອດກໍແບບໃຫຍ່ ພີ່ນ້ອງເອີຍເນາະ. ແຕ່ກໍຮັກຢູ່ເກົ້າເສົານີ້ແຫຼະ ພີ່ນ້ອງເອີຍເນາະ ຄືຮູ້ນຳກັນນີ້ແຫຼະ ເກົ້າເສົາ. ແຕ່ນ້ອງເພິ່ນກໍຕື່ນເຕັ້ນແບບເພິ່ນໄດ້ເຮືອນຫັ້ນນະເນາະ ພີ່ນ້ອງເອີຍ. ເນາະ ຫົດຮຽບຮ້ອຍແລ້ວບໍ່ ສວນຄົວມື້ນີ້? ໃຜຫົດ? ນ້ອງໄມ້ຫົດເອງ. ໂດຍ ໂດຍ ໂອເຄ ເພາະວ່ານີ້ກໍຄ່ຳມືດແລ້ວເດີ ນ້າສາວກໍຊິໄດ້ກັບກ່ອນເດີຫຼ້າເດີ. ໂດຍ ແຕ່ນ້ອງນ້ອຍເພິ່ນຊິແມ່ນໄປຕິດທຸລະ ມີທຸລະນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກໍໄດ້ອອກໄປກ່ອນ ພີ່ນ້ອງເອີຍເນາະ. ມື້ໜ້ານ້າສາວຊິມາອັບເດດໃໝ່ເດີຫຼ້າເດີ. ໂດຍ ເພາະວ່ານີ້ກໍຄ່ຳມືດແດ່ແຫຼະ ພີ່ນ້ອງເອີຍເນາະ. ຂອບໃຈຫຼາຍເດີ. ໂດຍ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກໍຄ່ຳແລ້ວເນາະ ທີມງານເພິ່ນກໍຊິໄດ້ເດີນທາງກັບເນາະ ຄືບ່າວຊາຍເພິ່ນກໍໄກເຕີບ ພີ່ນ້ອງເອີຍເນາະ ເພາະວ່າຄ່ຳແລ້ວ ມາພ້ອມກັນນີ້ແຫຼະເນາະ ມາອັບເດດທາງບ້ານນ້ອງໄມ້ເນາະ ໃຫ້ທາງພໍ່ແມ່ FC ເນາະ ໄດ້ຕິດຕາມໄດ້ເບິ່ງນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າທີມງານກະ ທາງບ່າວເຈັບເພິ່ນກະຍັງຕິດທຸລະ ພີ່ນ້ອງເອີຍເນາະ ຍັງຕິດທຸລະທາງບ້ານເພິ່ນນີ້ແຫຼະເນາະ ແລ້ວກະບ່າວຕູນແດ່ເນາະ ບ່າວຕູນເພິ່ນກະຍັງສ້າງບ້ານເພິ່ນນີ້ແຫຼະເນາະ ເພາະວ່າຊ່າງແດງກະເຂົ້າໄປເຮັດໃຫ້ເພິ່ນແລ້ວເນາະ ທີມງານຊ່າງເພິ່ນກະ ພີ່ນ້ອງເອີຍເນາະ. ກ່ອນອື່ນກະຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງເນາະ ທີ່ເຂົ້າມາເປັນກຳລັງແຮງໃຈສາວນິດເນາະ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຂໍໃຫ້ເຮງປັງໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພີ່ນ້ອງເອີຍ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເນາະ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ ບາຍບາຍ ພີ່ນ້ອງ. ສະບາຍດີ ບາຍບາຍ ໂດຍ ບາຍບາຍ ພີ່ນ້ອງເອີຍ.